ສະເພາະຊື້ດິນກັບຖົມນີ້ກໍຊິເບິດຢູ່ປະມານ ເຮັດແນວທີ່ວ່າມັນ ສິ່ງທີ່ມັນສ້າງເງິນໄດ້ ສ້າງເງິນໄດ້ ສິ່ງທີ່ມັນຊັບພອດ ຫຼືວ່າເຮັດໃຫ້ເຮົາຢູ່ໄດ້ເນາະ ກັບມາບ້ານແລ້ວເຮັດໃຫ້ເຮົາຢູ່ໄດ້. ສະບາຍດີທຸກຄົນທີ່ຕິດຕາມຊ່ອງແຂກໄລຟ໌ສະໄຕເນາະ ມື້ນີ້ກໍຢູ່ແຄມທາງເນາະ ແຄມທາງນີ້ ຢູ່ແຄມທາງ. ອັນນີ້ເປັນທາງເລກ 10 ກໍຄືມາຊື້ດິນຢູ່ນີ້ເນາະ ຊື້ດິນ ເພາະວ່າເຮົາໄປເຮັດງານຢູ່ໄທ 2 ປີເນາະ ກໍເລີຍເກັບເງິນໄດ້ຈຳນວນໜຶ່ງ ແລ້ວກໍມາຊື້ດິນຊື້ຫຍັງໄວ້ ເພື່ອກັບມາບ້ານກໍຊິໄດ້ເຮັດເຮືອນ ຫຼືວ່າເຮັດຮ້ານເນາະ ເຮັດເປັນທຸລະກິດຫຍັງປະມານນີ້ເນາະ. ແຕ່ວ່າໄປຢູ່ໄດ້ 2 ປີ 2 ປີເຮົາກໍໄດ້ຜ່ອນຄ່າດິນຈົນວ່າຄົບເນາະ ພໍດີໂຄວິດມາ. ອັນນີ້ຄືສິ່ງທີ່ຕັ້ງໃຈ ຄືຖ້າບໍ່ມີໂຄວິດເນາະ ກໍຊິເຮັດງານຢູ່ໄທຈົນວ່າຮ້ານນີ້ຊິແລ້ວ ຊິເປີດຮ້ານເນາະ ບໍ່ແມ່ນວ່າເຮືອນອັນນີ້. ພໍດີບັດນີ້ຕັ້ງໄດ້ແຕ່ເສົາ ໂຄວິດມາເຮັດ ຮຽບຮ້ອຍ ຫອບກັບມາບ້ານບໍ່ມີຫຍັງ ເລ່ລ່ອນຕອນນີ້. ດິນກະບໍ່ກວ້າງປານໃດເນາະ ກະບໍ່ຮອດເຮັກຕາ ເຄິ່ງໜຶ່ງກໍບໍ່ໄດ້ ໄດ້ເທົ່າໃດ 40 ຄູນ 20 40 ຄູນ 20 ແມັດ ກະບໍ່ຍາວເນາະ ແຕ່ນີ້ເຂົ້າໄປ ອັນນີ້ 40 ຄວາມເລິກ. ໄດ້ເສີມມາຄືຫຍັງ? ໄດ້ເສີມມາຄືໄດ ແລ້ວກະເຈາະໄດ ໃສ່ໄດເນາະ ວ່າຊິ ເຈາະນ້ຳບາດານ ວ່າຊິລົງໄຟນະ ໄຟພີ້ ວ່າຊິລົງໄຟຫັກແພງ ປະມານເທົ່າໃດ ໝື່ນປາຍ 20,000 ແຕ່ຖ້າລົງໄຟແລ້ວຊິດຶງມາຝັ່ງນີ້ ດຶງຂ້າມທາງ ຂ້າມທາງມາເລີຍ ກໍເບິດຫຼາຍ ເບິດຫຼາຍ ເຮັດນີ້ເບິດຫຼາຍ. ສະເພາະຊື້ດິນກັບຖົມນີ້ກໍຊິເບິດຢູ່ປະມານເທົ່າໃດເກາະ? 200,000 ກວ່າລະ 200,000 ເກືອບ 300,000 ເນາະ ພາຍໃນ 2 ປີ ກະເກັບໂຮມອອມລິດນີ້ແຫຼະ ຄ່ອຍເຮັດເທື່ອລະເລັກເທື່ອລະນ້ອຍ ກະຍັງບໍ່ສ່ຳຄົນອື່ນເນາະ ຄົນອື່ນໄປໄທຖືວ່າໄດ້ຫຼາຍເນາະ ໄດ້ເຮືອນເປັນຫຼັງ ເຮົາຍັງບໍ່ໄດ້ຫຍັງ ແຕ່ເຮົາຍັງຫາກເຫັນແຕ່ດິນ ກະນີ້ແຫຼະ ດິນກະເໝາະຢູ່ສຳລັບເປີດຮ້ານເປີດຫຍັງ ກະເໝາະສຳລັບເຮັດທາງ ແມ່ນເຮັດຮ້ານເນາະ ເໝາະສຳລັບເຮັດຮ້ານ ເໝາະສຸດ. ແລະ ຊິເອົາແນວໃດຕໍ່ໄປບາດນີ້ ເຈົ້າຄິດວ່າ? ຕໍ່ໄປກະຄືຊິໄດ້ແຕ່ເສົານີ້ແຫຼະ ປຸກຕູບເອົາກ່ອນບໍ່? ປຸກຕູບແລ້ວກໍຂາຍທາງໜ້າໄປກ່ອນ ຄືຊິໄດ້ແຕ່ເສົາ ເພາະວ່າຖ້າເຮັດນີ້ກໍເບິດ ໄລ່ຕ່ຳໆນີ້ປະມານ ສະເພາະຫຼັງຄານີ້ກໍກໍ່ຂຶ້ນກໍປະມານແສນປາຍແຫຼະ ຍັງບໍ່ໄດ້ລົງໄຟລົງຫຍັງກໍປະມານແສນປາຍເນາະ ກໍຖືວ່າແພງ ແສນປາຍບາດເດ້ ບໍ່ແມ່ນແສນກີບ ແພງ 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 ແພງຄືເກົ່າ ດິນ ເພາະວ່າດິນແຖວນີ້ເປັນເຈົ້າດຽວ ເຂົາເຈົ້າຂາຍ ແຍກຂາຍເນາະ ແບ່ງຂາຍ ແບ່ງຂາຍ ແບ່ງຂາຍຜູ້ລະ 20 ຄູນ 40 ຜູ້ລະ 20 ຄູນ 20 ຈັ່ງຊີ້ເນາະ ເພິ່ນກະແບ່ງຂາຍ ກະອາໄສເອົາເງິນຢູ່ໄທແຫຼະ ເຮັດງານຢູ່ໄທກະມາຊື້ດິນໄວ້ ຄັນເກັບເປັນເງິນຄືຊິບໍ່ຍັງດອກບາດນີ້ ຄືຊິເບິດກ້ຽງແລ້ວ. ອັນນີ້ຊື້ດິນໄວ້ຍັງວ່າ ຖ້າອະນາຄົດຕໍ່ໄປເຮົາມີເງິນກະ ເຮົາກະຊິໄດ້ເຮັດຮ້ານເຮັດຫຍັງ ປຸກຫຍັງຂຶ້ນເນາະ ສານຕໍ່ໃຫ້ມັນແລ້ວ. ກະຟັງເບິ່ງດ່ານເປີດນະ ຖ້າດ່ານເປີດກະຊິກັບໄປເຮັດງານຢູ່ໄທຄືເກົ່າລະ ເພື່ອຊິໃຫ້ຄວາມຝັນເປັນຈິງ ກະຢາກມີທຸລະກິດເປັນຂອງຕົວເອງ ກະຄືເຮັດຮ້ານເຮັດຫຍັງເນາະ ບ່ອນເຮັດແນວທີ່ວ່າມັນ ສິ່ງທີ່ມັນສ້າງເງິນໄດ້ ສ້າງເງິນໄດ້ ສິ່ງທີ່ມັນຊັບພອດ ຫຼືວ່າເຮັດໃຫ້ເຮົາຢູ່ໄດ້ເນາະ ກັບມາບ້ານແລ້ວເຮັດໃຫ້ເຮົາຢູ່ໄດ້ ຄືຖ້າກັບມາໃນຊ່ວງນີ້ກໍຄືຢ່າງທີ່ເຫັນແຫຼະ ຄືບໍ່ໄດ້ເຮັດຫຍັງ ມັນກັບມາແລ້ວກໍມັນບໍ່ມີຫຍັງເກີດຂຶ້ນເນາະ ຄືເຫັນແຕ່ເສົາ. ຖ້າວ່າຮ້ານແລ້ວເຮົາກັບມາ ຍັງວ່າພໍໄດ້ມີຫຍັງເຮັດ ມີຫຍັງນັ້ນ ພໍໄດ້ຫາເງິນ. ອັນນີ້ກໍມາກໍຢູ່ລ້າໆຊີ້ແຫຼະ ອາໄສຖ່າຍຄລິບລົງຢູທູບ ກໍບໍ່ມີຄົນເບິ່ງຄືວ່າແຫຼະ ຍອດວິວກໍບໍ່ຂຶ້ນເນາະ. ຖ້າຜູ້ໃດຢາກສະໜັບສະໜູນເນາະ ກໍຢ່າລືມເບິ່ງໂຄສະນາໃຫ້ຈົບ ຫຼືວ່າກົດໄລກົດແຊເນາະ. ຜູ້ໃດເຂົ້າເບິ່ງຄລິບໃໝ່ກໍຢ່າລືມກົດຕິດຕາມ. ດຽວໃຫ້ເບິ່ງຕາກ້ອງ ເປັນຈັ່ງໃດ ເປັນຈັ່ງໃດ? ອັນນີ້ກໍຮູ້ສຶກວ່າຍັງຂາດຫຼາຍຢ່າງແຮງອີ່ຫຼີ. ຝັນຍັງໄກແມ່ນບໍ່? ຍັງໄກ ຝັນຍັງໄກເນາະ. ອັນນີ້ຍັງຊິວ່າເຄິ່ງກໍຍັງບໍ່ເຄິ່ງ ບໍ່ເຄິ່ງເລີຍ ຍັງບໍ່ເຄິ່ງທາງເລີຍ. ວ່າງ່າຍໆກໍຄືຫາກະວິດໜີ້ດິນເນາະ ຫາກະວິດໜີ້ດິນ. ວິດກໍຄິດວ່າວິດໜີ້ດິນ ແລ້ວກໍຊິເຮັດຮ້ານໃຫ້ມັນແລ້ວເນາະ ເພາະວ່າ ຊ່ວງທີ່ໂຄວິດມາກໍພໍດີ ຜ່ອນດິນຈົບພໍດີເນາະ ສົ່ງຄ່າດິນຈົບພໍດີ. ສົ່ງຈົບເດືອນ 3 ແລ້ວກໍໂຄວິດເຂົ້າມາກໍລຽບຮ້ອຍ. ເດືອນ 4 ນີ້ແຫຼະເຮົາສົ່ງຈົບ. ຫຼັງຈາກນັ້ນ 5 ເດືອນຕໍ່ມາ ເຮົາກໍບໍ່ໄດ້ເຮັດງານ ແລ້ວກໍໄດ້ກັບມາບ້ານ. ກໍເລີຍພາກັນມາຕັ້ງຫຼັກກ່ອນ ຄື FC ຫຼາຍໆຄົນກໍແນະນຳມາເນາະວ່າໃຫ້ກັບມາຕັ້ງຫຼັກກ່ອນ ເພາະວ່າຢູ່ ແມ່ນໆ ກັບມາຢູ່ບ້ານເຮົາກ່ອນ ມາເບິ່ງຖິ່ນຖານບ້ານເກີດ. ສຳລັບທາງດິນກໍມັນແປະທາງເນາະນີ້ ທາງເຂົາຫາກະເຮັດແລ້ວປີນີ້ແຫຼະ ຫາກເຮັດແລ້ວ. ທາງເລກ 10 ຄວາມຍາວກໍຊິຈາກເຊໂນໄປຫາວິລະກະປະມານ 150 ແມັດເນາະ ທາງເສັ້ນນີ້ປະມານ 150 ແມັດ. ຖ້າຫາກວ່າທາງນີ້ແລ້ວຮອດວິລະ ເມືອງທີ່ເຂົາເຈົ້າຂຸດຄຳນີ້ນະ ທາງວິລະເຂົາເຈົ້າກໍຊິທ່ຽວທາງນີ້ເນາະ ນີ້ລະ ກະຊິປະມານນີ້ເນາະ. ໂຕນີ້ກໍຖົມຫຼາຍ ສະເພາະຖົມທາງຖົມຫ້ອງນີ້ກະເບິດຫຼາຍລົດ ລວມທັງໝົດຖົມດິນແຜ່ນພຽງກັບໜ້າທາງນີ້ເບິດຢູ່ປະມານ 90 ລົດ 90 ລົດເນາະ. ຊື້ດິນແລ້ວ ແລ້ວກະດິນມັນຍັງເປັນຫຼຸບ ເປັນຄ້ອຍ ເປັນໂນນ ເປັນໂຊກຊີ້ນະ ແລ້ວກະຊື້ຖົມ ຖົມ ຖົມ ແຕ່ກີ້ເປັນໜອງຊາແທ້ນີ້ ຖົມແຜ່ນພຽງໜ້າທາງ. ຕໍ່ໄປຖ້າຫັ້ນແລ້ວກະຊິມີຕູ້ມີຫຍັງໄວ້ແຖວໆນີ້ແຫຼະ. ຖ້າຜູ້ໃດມາແຖວນີ້ກະຢ່າລືມແວ່ເນາະ ຖ້າຫັ້ນແລ້ວ ຫຼືວ່າຖ້າພີ່ໆທາງຝັ່ງໄທມາລາວມາແຖວນີ້ກະຍິນດີຕ້ອນຮັບເນາະ ມາໄດ້. ຖ້າຮ້ານແລ້ວກະດຽວຊິພາມາສະຫຼອງຮ້ານ ແຕ່ຄວາມຝັນນີ້ຄືຊິປະມານອີກ 5 ປີເນາະ ເພື່ອຮ້ານນີ້ຊິແລ້ວ ກະບໍ່ຮູ້ວ່າຊິຍາມໃດຊິແລ້ວ. ອັນນີ້ກໍຄືຄວາມຝັນຊື່ໆ ກະໂອເຄເນາະ ດຽວຂໍປິດຄລິບສ່ຳນີ້ກ່ອນ ດຽວໄວ້ພໍ້ກັນໃໝ່ຄລິບໜ້າ. ຂອບໃຈ FC ທຸກຄົນ ຫຼືວ່າພີ່ໆທຸກຄົນທີ່ເຂົ້າມາເບິ່ງຄລິບນີ້ ກະມັນອາດຊິບໍ່ຫຼາຍສຳລັບຄົນທີ່ເຂົາໄປກ່ອນເນາະ ກະເຂົາໄດ້ຫຼາຍ ກະເຮົາໄປໄດ້ສ່ຳນີ້ກະຖືວ່າໂອເຄລະ. ບາງຄົນໄປໄດ້ເຮືອນໄດ້ລົດໄດ້ຫຍັງເນາະ. ໂອເຄ ສຳລັບຄລິບນີ້ພໍ້ກັນໃໝ່ ບາຍບາຍ.